ສະບາຍດີ. ໜ້າຕາອ້ວນເດ້ ແຕ່ວ່າເພິ່ນທຳງານກະເພິ່ນຫຍິບຜ້າພີ່ນ້ອງ. ສະບາຍດີຈ້າພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມື້ນີ້ກະພົບກັບແມ່ນ້ອງໂຊ ກະເປັນເວລາຕອນເຊົ້າໆ ພີ່ນ້ອງເອີຍ. ແຕ່ວ່າກະເຊົ້າອະດີອະດໍເດ້ ແຕ່ວ່າກະຍັງບໍ່ທັນໄດ້ມີໃຜຕື່ນເນາະ. ແຕ່ວ່າແມ່ນ້ອງໂຊກະຕື່ນກ່ອນ ເພາະວ່າອັນຊິນກັບອັນຢູ່ບ້ານເຮົາ ພີ່ນ້ອງເອີຍ ຕື່ນແຕ່ເດິກລຸກແຕ່ເຊົ້າຫັ້ນນະ. ແມ່ນ້ອງໂຊກະລຸກມາກະດຽວມາເບິ່ງບັນຍາກາດຍາມເຊົ້າເນາະ ແມ່ນ້ອງໂຊ ພີ່ນ້ອງເອີຍ. ຫາລາງຄົນ FC ກະຖາມແມ່ນ້ອງໂຊວ່າໄປທຳງານທີ່ໄທໄດ້ງານຫຼືຍັງຫັ້ນນະ ກະຍັງບໍ່ທັນໄດ້ ພີ່ນ້ອງເອີຍ ກະຍັງຊອກຫາເທື່ອຢູ່ເນາະ. ເອື້ອຍສາວເພິ່ນກະຫາຕິດຕໍ່ໃຫ້ຢູ່ ແຕ່ວ່າໃນລະຫວ່າງເທື່ອທີ່ວ່າແມ່ນ້ອງໂຊບໍ່ຫາງານບໍ່ທັນໄດ້ ກະຈະຫຍິບຜ້າ ແອບຫຍິບຜ້ານຳເອື້ອຍສາວແມ່ນ້ອງໂຊເນາະ. ແລ້ວກະໃຫ້ບ່າວເບຍເພິ່ນເປັນຄົນສອນ ພີ່ນ້ອງເອີຍ ເພາະວ່າບ່າວເບຍນະເພິ່ນມາກ່ອນ ແລ້ວກະເພິ່ນກະເຮັດຫຍິບຜ້ານຳເອື້ອຍສາວແມ່ນ້ອງໂຊ ເພິ່ນເປັນແລ້ວນະ ກະດຽວຈະໃຫ້ເພິ່ນສອນເນາະ. ໂອເຄ ແຕ່ວ່າກ່ອນໄປແມ່ນ້ອງໂຊກະກາບຂອບຄຸນ FC ທຸກຄົນເນາະ ທີ່ເຂົ້າມາໃຫ້ກຳລັງໃຈແມ່ນ້ອງໂຊເນາະ ບໍ່ຖິ້ມບໍ່ປະກັນ ພີ່ນ້ອງເອີຍ. ກະຂໍຂອບຄຸນສຳລັບກຳລັງໃຈຫຼາຍໆ ພີ່ນ້ອງເອີຍ. ດຽວໄປຕິດຕາມຮັບຊົມບັນຍາກາດຍາມເຊົ້ານຳແມ່ນ້ອງໂຊເນາະ. ນ້ອງໂຊກະຕື່ນແຕ່ເຊົ້າ ພີ່ນ້ອງເອີຍ ປັ່ນຈັກກະຍານພຸ້ນນະ. ໂອ້ ສ່ວນບ່າວເບຍກະລຸກແລ້ວ ພີ່ນ້ອງເອີຍ. ສະບາຍດີ. ໜ້າຕາອ້ວນເດ້ ແຕ່ວ່າເພິ່ນທຳງານກະເພິ່ນຫຍິບຜ້າ ພີ່ນ້ອງເອີຍ. ລາວຫຍິບຜ້າເປັນເດ້ ເພິ່ນຫຍິບຜ້າອັນນຳເອື້ອຍສາວແມ່ນ້ອງໂຊນັ້ນແຫຼະ. ແຕ່ວ່າລາງຄົນກະຖາມແມ່ນ້ອງໂຊວ່າ ອັນ ຫາງານໄດ້ຫຼືຍັງນະ ແຕ່ກະຍັງບໍ່ທັນລະຫາໄດ້ ພີ່ນ້ອງເອີຍ. ແຕ່ວ່າກະໃນລະຫວ່າງທີ່ຫາກະຈະຫຍິບຜ້າຊ່ອຍເອື້ອຍໄປກ່ອນ ແລ້ວກະບ່າວເບຍເພິ່ນກະຈະສອນ ພີ່ນ້ອງເອີຍ. ດຽວແມ່ນ້ອງໂຊກະຊິພາໄປເບິ່ງ ອັນວິທີຫຍິບຜ້າໃຫ້ບ່າວເບຍເພິ່ນສອນເນາະ. ແຕ່ວ່າບັນຍາກາດກະຄ້າຍໆບ້ານເຮົາແຫຼະ ພີ່ນ້ອງເອີຍ. ມັນຈະເປັນແບບ ຮູ້ສຶກແບບຄ້າຍໆແບບບ້ານເຮົາເລີຍນະ ຝົນຕົກມື້ເຊົ້ານະ. ແຕ່ວ່າທາງຫຼັງທີ່ວ່າມັນຈະມີຮົ້ວສວນແບບດຽວກັນກັບບ້ານເຮົາເລີຍ ພີ່ນ້ອງເອີຍ. ເບິ່ງນີ້ ເຮົາຢາກປູກຫຍັງກະປູກຫຍັງກະໄດ້ກິນເດ້. ນີ້ ແຕ່ວ່າສ່ວນພໍ່ນ້ອງໂຊເພິ່ນກະຍັງຕຽມເຄື່ອງຂອງ ເພາະວ່າເພິ່ນຈະໄດ້ໄປທຳງານແຕ່ເຊົ້ານະ. ພໍ່ນ້ອງໂຊລາວກະຕຽມໄປງານນະ. ສະບາຍດີ. ໄປແຕ່ເຊົ້າເນາະ. ບໍ່ 8 ໂມງ ເຂົ້າງານ 8 ໂມງ. ເຂົ້າງານ 8 ໂມງ. ດຽວເບິ່ງວິທີຫຍິບຈາກນຳບ່າວເບຍເພິ່ນ ຢ່າງຊຳນານເລີຍ. ແຕ່ວ່າງານທີ່ຊິເຮັດກະເຮົາຈະເລັງຂອບນີ້. ສຳເລັດແລ້ວ ນີ້ ມືໃໝ່ເຮັດ ພີ່ນ້ອງເອີຍ ຖືວ່າໂອເຄຢູ່. ບໍ່ຊຳນານກະຫຍິບຄ່ອຍໆກ່ອນ ພີ່ນ້ອງເອີຍ. ນີ້ ແຕ່ວ່າອັນນັ້ນ ຫາລາງຄົນກະຖາມແມ່ນ້ອງໂຊກວ່າ ອັນ ແມ່ນ້ອງໂຊກຢູ່ແຖວໃດເນາະ ກະຢູ່ແຖວອັນສຸກສະຫວັດ 62 ພີ່ນ້ອງເອີຍ. ແມ່ນ້ອງໂຊກກະຮູ້ແຕ່ສ່ຳນັ້ນແຫຼະ ເພາະວ່າບໍ່ໄດ້ຮູ້ຫຍັງຫຼາຍ ພີ່ນ້ອງເອີຍ. ໝູ່ບອກວ່າອັນຢູ່ສຸກສະຫວັດ 62 ກະເວົ້ານຳໝູ່ ແຕ່ວ່າງານກະຍັງບໍ່ທັນຫາໄດ້ເທື່ອດອກ ຍັງ ກະເອື້ອຍເພິ່ນຍັງຊອກໃຫ້ຢູ່ນະ. ຄັນວ່າໃຜມີບ່ອນໃຫ້ເຮັດກະແນະນຳ ຫຼືວ່າຄອມເມັນມາບອກແມ່ນ້ອງໂຊກເດີ ພີ່ນ້ອງເດີ. ໃຜຢູ່ໃກ້ກະມາດິນ ຫຼືວ່າມາທັກທາຍນຳແມ່ນ້ອງໂຊກໄດ້. ນີ້ ມືໃໝ່ ພີ່ນ້ອງເອີຍ ກະພໍໄດ້ຢູ່ ຫາກແຕ່ວ່າກະບໍ່ວ່າຢາກຍ້ອງເຈົ້າຂອງດອກ ພີ່ນ້ອງເອີຍ. ຄວາມຈຳດີຫຼາຍເຕີບຢູ່. ບ່າວເບຍລາວສອນເທື່ອດຽວເດ້ນີ້ ນ້ອງໂຊເຮັດຕາມນີ້ໄດ້ເສີຍນີ້. ນີ້ ແຕ່ວ່າເອື້ອຍສາວແມ່ນ້ອງໂຊນັ້ນ ລາວຈະຫຍິບຈຳພວກທີ່ວ່າເປັນຊຸດອຽງຊຸດຫຍັງນັ້ນນະ. ເພາະແມ່ນ້ອງໂຊບໍ່ທັນລະຊຳນານ ຈະເຮັດບໍ່ໄດ້ເດ້ ຈະຫຍິບຊຸມນີ້ກ່ອນ. ສ່ວນນ້ອງໂຊກະຫຼິ້ນຢູ່ຫ້ອງພຸ້ນພີ່ນ້ອງເອີຍ ຫຼິ້ນກັບບ່າວເວຍເພິ່ນນີ້ ໄດ້ປະມານ ນີ້ທາງເອື້ອຍລາວກໍຫຍິບ. ແລ້ວຫຍິບກໍຊິເປັນອັນຊຸດກ້ຽງເດ້ ຊິປະມານນີ້ ຜ້າກັນເປື້ອນບໍ່ ແນວຈ້າ ຊິເປັນຜ້າກັນເປື້ອນເນາະ ຫຼືວ່າເອີ້ນຈັ່ງນັ້ນກໍຄືວ່າຊຸດກ້ຽງແຫຼະ ຄັນຜູ້ບໍ່ຈັກເອີ້ນຄືຂ້ອຍນີ້ກໍໄດ້. ຖືວ່າງາມ ຫຼາຍໂຕ ເຮັດໄວ້ມື້ໜຶ່ງຫຼາຍໂຕ ແຕ່ວ່າງານລາວມີຊຸມື້ພີ່ນ້ອງເອີຍ ເຮັດໄດ້ຊຸມື້. ຍັງໃຫ້ຫຍິບຕໍ່ອີກບໍ່ນີ້ ຫຼືວ່າແລ້ວເລີຍ? ສອງໂຕໃສ່ນຳກັນ ເປັນຫ່ວງກັນ ໂຕບໍ່ມີກະເປົາຂອງຕົນ ແຍກໄວ້ ກະເປົາເປັນຫ່ວງ ເປັນຫາກະເປົາ ໂຕມີກະເປົາ ເສື້ອສອງອັນ ບໍ່ພໍບໍ່? ຢູທູບມັນຈະປ່ຽນວິວໄປຢູ່ນຳຍ່າ ມັນກໍບໍ່ໄດ້ກວ່າບໍ່ຈັກ ເກົ່າແຫຼະ ກໍຄືເກົ່າ ກໍຄືເກົ່າແຫຼະ. ບໍ່ໄດ້ບໍ່ ເປັນໄປໄດ້ ແລ້ວກໍໄດ້ສ່ຳດຽວກັບເຮັດວາດຫັ້ນແຫຼະ ມັນແບບ ມັນບໍ່ຫຼາຍ ຄືໝູ່ຜູ້ຫຼາຍ. ສະຫຼຸບວ່າພາລະກິດມື້ນີ້ກະແມ່ນ້ອງໂຊກະຈະໄດ້ເຫັນກັນສ່ຳນີ້ພີ່ນ້ອງເອີຍ ແຕ່ວ່າຄລິບນີ້ກະແມ່ນ້ອງໂຊກະຊິໄດ້ຂໍປິດໄວ້ກ່ອນພຽງສ່ຳນີ້ເດີພີ່ນ້ອງເດີ. ຄລິບໜ້າເຮົາຈັ່ງພໍ້ກັນໃໝ່ເນາະ ດຽວມີຫຍັງກະແມ່ນ້ອງໂຊກະຈະຣີວິວໃຫ້ເບິ່ງອີກເທື່ອ. ແຕ່ວ່າກ່ອນປິດກະແມ່ນ້ອງໂຊກະກາບຂໍຂອບຄຸນເນາະ FC ທຸກຄົນເນາະ ທີ່ເຂົ້າມາໃຫ້ກຳລັງໃຈແມ່ນ້ອງໂຊກຕະຫຼອດມາ ບໍ່ຖິ້ມບໍ່ປະກັນພີ່ນ້ອງເອີຍ ກະເປັນກຳລັງໃຈໃຫ້ແມ່ນ້ອງໂຊກຊຸມື້ ກະຂໍຂອບຄຸນຫຼາຍໆພີ່ນ້ອງເອີຍ. ໂອເຄ ດຽວຄລິບໜ້າພໍ້ກັນໃໝ່.